ບາຍດີທຸກຄົນ ສະບາຍດີກັບເພຈແມ່ນ້ອງສາຍຫາຕາມເຄີຍເນາະເຈົ້າເນາະ. ເປີດຄລິບມາມື້ນີ້ກໍຈະມາຈັດເມນູກັນເລີຍ ເມນູໝໍ້ແກ້ກັນໜ້າໜາວນີ້ນັ້ນກໍຄືເມນູອັນອົ່ວດອກແຄເນາະເຈົ້າເນາະ. ທ້ອງຖິ່ນໃດເອີຍກໍມີຫຼາຍເດີ ຍາມນີ້ເດີ ຍາມໜາວນີ້ລະແມ່ນດອກແຄລົ້ນເນາະເຈົ້າເນາະ. ລະແມ່ນມັກອາຫຼີຢູ່ເຮືອນນີ້ນະ ມັກແທ້ໆ ຜົວຂ້ອຍກໍມັກເດີເຈົ້າເດີ. ຜູ້ໃດກໍມັກແທ້ວ່າເລື່ອງອົ່ວດອກແຄເນາະເຈົ້າເນາະ. ແຕ່ຍັງນ້ອຍຫັ້ນ ຄາວຍັງນ້ອຍຫັ້ນໄປລ່າມເນາະເຈົ້າເນາະ ຢູ່ບ້ານເຂົາເອີ້ນລ່າມວ່າຊັ້ນຊະ ໄປລ່າມມັນລົ້ນຫັ້ນນະ ດອກແຄຫັ້ນນະ. ປ້າ ຕົ້ນບັກໃຫຍ່ຢູ່ເຈົ້າເອີຍ ແຕ່ກີ້ ສະໄໝແຕ່ກີ້ແຕ່ກ່ອນນະ ຕົ້ນບັກໃຫຍ່ນັ້ນໄປແຕ່ເຊົ້າ ໄປຕັ້ງແຕ່ 4-5 ໂມງເນາະເຈົ້າເນາະ. ກໍຊິໄດ້ດອກແຄຫັ້ນກໍໄດ້ຫຼາຍອີ່ຫຼີ ໄດ້ຕົ້ນໃຫຍ່ເດ້ ຈົນວ່າເມື່ອຍເກັບ ຈົນວ່າຫາບເມືອເນາະເຈົ້າເນາະ. ທຸກມື້ນີ້ບໍ່ທັນແມ່ຄ້າແລ້ວເນາະເຈົ້າເນາະ ຕື່ນສວຍແລ້ວ ໂອ້ຍ ບໍ່ທັນຂີ້ເພິ່ນແລ້ວວ່າຊັ້ນ. ອັນນີ້ລະແມ່ນຂ້ອຍຊື້ມາແຕ່ຕະຫຼາດເດີເຈົ້າເດີ. ເຈີແມ່ເຖົ້າອັນປາກຕະຫຼາດຫັ້ນ ປາກຫວານອາແທ້ວ່າ ປາກຫວານຈ້ອຍໆໃສ່ຂ້ອຍ ຂ້ອຍກໍເລີຍວ່າຕິດມົກຕິດໃຈ ຊື້ເອົາມາເຮັດອົ່ວເນາະເຈົ້າເນາະ. ຟ້າເອີຍ ບັດມາຫັ້ນດອກບໍ່ງາມປານໃດເນາະເຈົ້າເນາະ. ໂອ້ຍ ປາກຫວານກົ້ນປ່ຽວ ບັດນີ້ເພິ່ນວ່າຊັ້ນຊະ. ເອົາ ບໍ່ເວົ້າຫຼາຍຢາຍຫ່າງເນາະເຈົ້າເນາະ ພໍຫໍ່ໄດ້ກໍຫໍ່ໄປໂລດວ່າຊັ້ນ ພໍໄດ້ຊື້ມາແລ້ວເດ້ ເຮັດຈັ່ງໃດໄດ້ ບໍ່ເວົ້າຫຼາຍເນາະເຈົ້າເນາະ. ອັນດອກແຄນີ້ກໍເຮັດໄດ້ຫຼາຍເມນູເດີເຈົ້າເດີ ເຮັດຊຸບກໍແຊບເນາະເຈົ້າເນາະ. ຂ້ອຍກໍມັກຊຸບເດ້ ຊຸບມັນກໍແຊບ ຊຸບໃສ່ອັນຜັກແພ້ວ ໃຜເຄີຍກິນເດ້ເນາະເຈົ້າເນາະ. ເອົາ ໜ້າຕາກໍຈະປະມານນີ້ເດີ ອົ່ວເພິ່ນນີ້ກໍໄດ້ນະ ອີຫຼັກອີເຫຼືອເນາະເຈົ້າເນາະ ກໍຈະໄດ້ສ່ຳນີ້ວ່າຊັ້ນຊະ. ເອົາ ຄັກບໍ່ບາດນີ້ນະ ມັກອາຫຼີ ບໍ່ເຮັດເຜັດປານໃດເນາະເຈົ້າເນາະ ຜູ້ໃຫຍ່ກິນໄດ້ ເດັກນ້ອຍກິນດີວ່າຊັ້ນເດ. ເອົາ ເມນູຂອງຫວານ ຕົບທ້າຍດ້ວຍຂອງຫວານເດີມື້ນີ້ເດີ. ພໍ່ປູ່ຫັ້ນຢາກອັນກະທິໝາກແຕງແຮງເນາະເຈົ້າເນາະ ເພິ່ນຂາຍໝາກແຕງຍາມນີ້ນະ ມັນແຊບອາແທ້ວ່າ ໝາກແຕງແດງໆງາມໆເຈົ້າເອີຍ. ຂ້ອຍກໍເລີຍວ່າຊິມາຈັດເມນູລອຍກະທິໝາກແຕງໃຫ້ພໍ່ປູ່ກິນ ເພິ່ນກຳລັງນັ່ງລໍຖ້າຊີມຢູ່ເນາະເຈົ້າເນາະ. ຂ້ອຍກໍເລີຍວ່າຈັດແຈງແຕ່ງຫາ ບໍ່ແມ່ນງ່າຍເຈົ້າເອີຍ ບໍ່ທັນໄດ້ລ້າງໜ້າປານນີ້ວ່າຊັ້ນຊະ ຕື່ນແຕ່ເຊົ້າຫັ້ນກໍໄດ້ນະ ມາຍຸມາຍະຢູ່ ໝາກອັນໃດກໍເຮັດເອງໝົດ ໝາກຫອມໝາກພ້າວໃດກໍຜ່າເອງ ບີບເອງ ເຮັດເອງເລີຍເນາະເຈົ້າເນາະ ແລ້ວກໍແຊບຊີມເອງໄປເລີຍວ່າຊັ້ນຊະ. ເອົາ ມັນຄືປະສົບການເຮັດໄປໂລດເນາະເຈົ້າເນາະ ເຮົາມັກຮັກໃນອັນໃດແລ້ວກໍເຮັດໄປວ່າຊັ້ນຊະ. ເອົາ ມາຜ່າປົວບາດນີ້ ໝາກແຕງເປັນຈັ່ງໃດ? ລ່າສຸດຂ້ອຍໂຊໄປໂຊມາ ໝາກແຕງຕົກເພັ່ງໜຶ່ງຢູ່ເຈົ້າເອີຍ ຈົນບຸ້ມ ປ້າ ອີຕົນຊາດມັນນີ້ເນາະ ໜ້າຕາບັກງາມໆວ່າຊັ້ນຊະ ຊ້ຳພັດໄປເຮັດຕົກເນາະເຈົ້າເນາະ. ເອົາ ຂ້ອຍກໍໄດ້ມາຊອຍມາຜ່າກັນລະແກ່ນ ບັດນີ້ກໍ ໂອ້ຍ ໜ້າຈະເອົາໄວ້ເຮັດແນວໄດ້ຈັກໜ້ອຍວ່າຊັ້ນຊະ. ອັນແກ່ນອັນໃດກໍແມ່ນເອົາໄວ້ປູກໝົດ ຂ້ອຍນີ້ກໍໄດ້ແມ່ເນາະເຈົ້າເນາະ. ເອົາ ມີລູກແລະລູກຮູ້ກິນແລ້ວ ອັນໃດກໍຢາກປູກເບິດເນາະເຈົ້າເນາະ ໃຜກໍເປັນຫັ້ນແຫຼະວ່າຊັ້ນຊະ. ເອົາ ເປັນຈັ່ງໃດບາດນີ້ນະ ກະທິໝາກແຕງເຮົານີ້ປານໃດຊິໄດ້ກິນໄດ້ ພໍ່ປູ່ກໍນັ່ງລໍຈົນວ່າຄໍແຫ້ງນຳພຸ້ນແຫຼະເນາະເຈົ້າເນາະ. ເອົາ ກຳລັງຈະສຳເລັດແລ້ວ ທາງນີ້ກໍໄດ້ ເປັນຈັ່ງໃດ ເດີນທາງໄປຮອດໃສແລ້ວວ່າຊັ້ນ. ເອົາ ໃກ້ຊິແລ້ວແລ້ວ ລໍສັກຄູ່ເດີວ່າຊັ້ນ. ນີ້ກໍແມ່ນມາຊ່ອຍກັນຍຸ້ງຍິງຍຸ້ງຍິງເນາະເຈົ້າເນາະ ກັບໝາກແຕງຫັ້ນນະ ລອຍໃສ່ອັນນັ້ນ ສາຄູແດ່ໜ້ອຍໜຶ່ງວ່າຊັ້ນຊະ. ເອົາ ເປັນຈັ່ງໃດບາດນີ້ ສາຄູແລ້ວກໍເທກະທິລົງໄປເນາະເຈົ້າເນາະ. ໜ້າຕາກໍຈະປະມານນີ້ ໜ້າຕາຫັ້ນນະ ບໍ່ແຊບກໍໃຫ້ມັນຮູ້ໄປເດີເຈົ້າເດີ. ນັກຊີມກໍລົງມາແລ້ວເນາະເຈົ້າເນາະ ນັກຊີມກໍລົງມາພື້ນທີ່ແລ້ວ. ຄັກບໍ່ບາດນີ້ນະ ກ້ຽງຕັບ ໂອ້ຍ ພີ່ນ້ອງເອີຍ ອະລ່ອຍຈິງໆ ອະລ່ອຍຈິງໆ ຍົກໂປ້ແຖມກ້ອຍ ອະລ່ອຍມາກເລີຍວ່າຊັ້ນ. ສົມໃຈພໍ່ປູ່ເນາະເຈົ້າເນາະ ເພິ່ນເອົາເຂົ້າປຸ້ມໃສ່ບໍ່ຈັກເດ້ ບໍ່ທັນເຫັນເພິ່ນກິນ ກິນໄວເອົາແທ້ວ່າເນາະເຈົ້າເນາະ. ເອົາ ແລ້ວບາດນີ້ນະ ລູກຊາຍນີ້ກໍກິນນຳປູ່ນີ້ແຊບເດີ ລູກຊາຍເພິ່ນກໍນັ່ງກິນນຳກັນເນາະເຈົ້າເນາະ. ປູ່ເພິ່ນຫັ້ນກ້ຽງຕັບໄປແລ້ວຈານໜຶ່ງເນາະເຈົ້າເນາະ. ລາວມັກກໍສົມທີ່ລາວຢາກຫັ້ນແຫຼະວ່າຊັ້ນຊະ. ໂອ້ຍ ເຮັດແລ້ວມີຄົນກິນນີ້ກໍດີໃຈເນາະເຈົ້າເນາະ ມີຄວາມສຸກວ່າຊັ້ນ. ເອົາ ຈົບຄລິບພຽງສ່ຳນັ້ນເດີ ຂອບໃຈທີ່ຮັບຊົມຄລິບນີ້ ບາຍບາຍ.